ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເດີ ພີ່ນ້ອງເດີ. ທັກທາຍສະບາຍດີຕອນເດິກໆດື່ນໆເນາະ. ເອົາ ມື້ນີ້ເຮົາກະຊິມາເວົ້າມາວ່າມາຄຸຍກັນ ພີ່ນ້ອງເອີຍ ເລື່ອງລາວທີ່ບ່າວຕຽງໄດ້ເວົ້າໄປມື້ຄືນນີ້ເນາະ ພີ່ນ້ອງເນາະ. ເລື່ອງທີ່ວ່າຫາເຈົ້າບ່າວເຈົ້າສາວປອມ ພີ່ນ້ອງບາງຄົນກໍງົງວ່າ ເຈົ້າບ່າວເຈົ້າສາວປອມແບບໃດເດ ບ່າວຕຽງ. ເພິ່ນກໍສົ່ງມາຖາມວ່າບໍ່ເຂົ້າໃຈວ່າ ເພິ່ນບໍ່ເຂົ້າໃຈຄຳວ່າເຈົ້າບ່າວເຈົ້າສາວປອມຫັ້ນນະ. ບ່າວຕຽງກໍບໍ່ຈັກຄວາມຊິເວົ້າເນາະ ເພາະວ່າທາງລາວ ຫຼື ຄົນລາວເຮົາເອີ້ນແບບນີ້ຫັ້ນນະ ເນາະ ເຈົ້າບ່າວເຈົ້າສາວນະ ຄືເປັນໂຕສຳຮອງຫັ້ນນະ ພີ່ນ້ອງເອີຍ. ກໍວ່າມັນບໍ່ແມ່ນເຈົ້າບ່າວເຈົ້າສາວແທ້ ເອີ້ນວ່າເຈົ້າບ່າວເຈົ້າສາວປອມ. ແຕ່ວ່າທາງຝັ່ງໄທ ພີ່ນ້ອງຝັ່ງໄທເອີ້ນວ່າເພື່ອນເຈົ້າບ່າວ ເພື່ອນເຈົ້າສາວ ປະມານນັ້ນ ພີ່ນ້ອງເອີຍເນາະ. ແຕ່ວ່າໃນກໍລະນີເພື່ອນເຈົ້າບ່າວເຈົ້າສາວຢູ່ຝັ່ງໄທນີ້ ບ່າວຕຽງກໍບໍ່ຮູ້ວ່າເພິ່ນຜູກຄໍຕໍ່ແຂນໃຫ້ຄັກແນ່ບໍ່ເນາະ. ແຕ່ວ່າຢູ່ຝັ່ງລາວນີ້ຄືຜູກແຂນຜູກຫຍັງ ເຮັດແບບທຸກຢ່າງເລີຍ ແບບເຈົ້າບ່າວແທ້ໆ ພີ່ນ້ອງເອີຍເນາະ. ແຕ່ວ່າບໍ່ໄດ້ແມ່ນແຕ່ງແທ້ ນັ້ນແຫຼະ ຈຶ່ງເພິ່ນກໍເອີ້ນກັນວ່າເຈົ້າບ່າວເຈົ້າສາວປອມ ປະມານນັ້ນ ພີ່ນ້ອງເອີຍເນາະ. ບາງຄົນກໍວ່າ ໂອ້ ແບບໃດເດ້ ບ່າວຕຽງກໍນັ່ງງົງຢູ່ເບິດມື້ ເຈົ້າບ່າວເຈົ້າສາວປອມ ວ່າຊັ້ນ ພີ່ນ້ອງເອີຍ. ກໍເລີຍມາອະທິບາຍມື້ນີ້ແຫຼະ ໃຫ້ພີ່ນ້ອງໄດ້ເຂົ້າໃຈນຳກັນວ່າ ເຈົ້າບ່າວເຈົ້າສາວປອມນະ ກໍຄືເພື່ອນເຈົ້າບ່າວເພື່ອນເຈົ້າສາວຫັ້ນແຫຼະ ປະມານນັ້ນ. ກໍຄືມີທັງແມ່ເພິ່ນ ເພິ່ນຂໍໃຫ້ບ່າວຕຽງໄປຫາ ຕິດຕໍ່ໃຜກໍໄດ້ວ່າຊັ້ນເນາະ ພີ່ນ້ອງເນາະ ທີ່ເປັນຍິງໂສດຊາຍໂສດ ໃຫ້ມາເປັນນີ້ແຫຼະ ເພື່ອນເຈົ້າບ່າວເຈົ້າສາວ ແລ້ວກະເພິ່ນຊິມີເງິນຜູກແຂນໃຫ້ຢູ່ເລັກໆນ້ອຍໆວ່າຊັ້ນ ຖ້າເພິ່ນມີນ້ຳໃຈມາ ປະມານນັ້ນ. ທາງບ່າວຕຽງກະຕອນນີ້ພີ່ນ້ອງເອີຍ ໄປຊອກຫາມາໄດ້ແລ້ວເນາະ ເພື່ອນເຈົ້າບ່າວເພື່ອນເຈົ້າສາວນີ້ຊອກຫາໄດ້ແລ້ວ ພີ່ນ້ອງເອີຍ. ແຕ່ກໍຍັງບໍ່ບອກວ່າເປັນໃຜເນາະ ພີ່ນ້ອງເນາະ. ລໍຮອດມື້ງານ ພີ່ນ້ອງອາດຈະຮູ້ວ່າເປັນໃຜເນາະ ອາດຈະ ແຕ່ວ່າບ່າວຕຽງບອກໄດ້ແຕ່ວ່າ ຄົນໃນທີມງານນີ້ແຫຼະ ໃນຖ່າຍຢູທູບຄືກັນນີ້ແຫຼະ ພີ່ນ້ອງເອີຍ. ກໍມີບໍ່ກີ່ຄົນດອກ ພີ່ນ້ອງລອງຄິດເບິ່ງກໍໄດ້ ສ່ຳບອກໄດ້ນີ້ກໍໄດ້ ພີ່ນ້ອງເນາະ ສ່ຳບອກລະ. ແຕ່ວ່າຜູ້ຍິງຫາບໍ່ແມ່ນເນາະ ຜູ້ຍິງນີ້ບໍ່ແມ່ນໃນທີມງານຫັ້ນນະ ເພາະໃນທີມງານກໍບໍ່ມີສາວໂສດ ພີ່ນ້ອງເອີຍ ມີແຕ່ວ່າຜູ້ບ່າວເນາະ ພີ່ນ້ອງເນາະ. ກໍບໍ່ກີ່ຄົນດອກ ກໍໄລ່ລຽບລຽງມາເບິ່ງ. ໂອ້ ຄັນຊິເວົ້າແລ້ວກໍຫຼາຍເດ້ ພີ່ນ້ອງເນາະ. ທາງລາວກາງເຮົານີ້ກໍມີບ່າວນິວ ບ່າວວັດໄຊ ບ່າວນ້ອງເມກນີ້ກໍໂສດ. ຢູ່ລາວໃຕ້ນີ້ ບ່າວເຈັບ ບ່າວຕູນ ບ່າວໂກ ໂສດເບິດເລີຍ. ຈັກຊິແມ່ນໃຜບາດນີ້ເນາະ ລຸ້ນເປັນລຸ້ນ ພີ່ນ້ອງເອີຍ. ກໍລຸ້ນເບິ່ງນຳກັນເນາະ. ແຕ່ວ່າພີ່ນ້ອງເຄີຍເຫັນໜ້າຄ່າຕາຢູ່ດອກເນາະ. ແຕ່ວ່າເຈົ້າສາວນີ້ຮັບຮອງ ພີ່ນ້ອງ FC ທຸກຄົນບໍ່ເຄີຍເຫັນມາກ່ອນແນ່ນອນເນາະ. ຂະໜາດໂຕບ່າວຕຽງເອງນີ້ກໍຍັງເຫັນຄ່າວໆເລັກນ້ອຍ ພີ່ນ້ອງເນາະ. ບໍ່ໄດ້ເຫັນຈິງຈັງ ແບບບໍ່ໄດ້ເຄີຍນັ່ງເວົ້ານຳກັນຈັກເທື່ອ. ເພິ່ນກໍວ່າເຫັນຄ່າວໆເນາະ. ແຕ່ວ່າເພິ່ນກໍເປັນຜູ້ສາວ ຊິງາມຫຼືຂີ້ຮ້າຍສ່ຳໃດກະໄປເບິ່ງນຳກັນ ພີ່ນ້ອງ ຮອດມື້ຮອດຍາມພຸ້ນແຫຼະເນາະ ກະຈັ່ງວ່າກັນ. ເຮົາກໍບໍ່ຮູ້ວ່າຊິໂອເຄຫຼືບໍ່ເນາະ ແຕ່ວ່າເຮົາກໍຈັດຫາມາຕາມຄຳຂໍ ຕາມຄຳຮຽກຮ້ອງທີ່ແມ່ເພິ່ນຂໍມາ ວ່າຢາກໄດ້ນະພີ່ນ້ອງເນາະ ໃພ້ປອມ ເຂີຍປອມ ຫຼືວ່າໝູ່ເຈົ້າບ່າວເຈົ້າສາວຫັ້ນແຫຼະ ຄັນຊິເວົ້າແບບນັ້ນກໍໄດ້ ເປັນເພື່ອນເຈົ້າບ່າວເຈົ້າສາວ. ແລ້ວກະທັງນີ້ທັງນັ້ນເນາະພີ່ນ້ອງເນາະ ກະຮອດມື້ຮອດຍາມກໍຈັ່ງວ່າກັນອີກເທື່ອໜຶ່ງ ບໍ່ຮູ້ວ່າຊິມີຫຍັງປ່ຽນແປງ ເພາະວ່າບ່າວຕຽງໄດ້ຄຸຍກັບທາງຄອບຄົວເພິ່ນ ເພິ່ນກໍບອກວ່າມັນມີສອງປະເດັນ ກໍຄືເພິ່ນໄປຄຸຍກັບຜູ້ໃຫຍ່ ບອກວ່າຖ້າບໍ່ມີອີ່ຫຼີກໍບໍ່ເປັນຫຍັງເນາະ ຖ້າມັນຈຳເປັນ ບໍ່ມີໝູ່ເຈົ້າບ່າວເຈົ້າສາວກໍແຕ່ງກໍໄດ້ ແຕ່ວ່າທາງແມ່ເພິ່ນນີ້ກໍຢາກໃຫ້ມີນະ ຢາກໃຫ້ຖືກຕາມຮີດຕາມຄອງ ຕາມປະເພນີແບບດັ້ງເດີມ ວ່າຊັ້ນຊະ ປະມານນັ້ນ ພີ່ນ້ອງເອີຍ. ແລ້ວກະເພິ່ນກໍວ່າຈັກຊິໃຫ້ໃຜຊ່ອຍໄດ້ເນາະ ເພິ່ນກໍຄິດເຫັນບ່າວຕຽງ ແຕ່ບ່າວຕຽງກໍບໍ່ໄດ້ປະຕິເສດດອກ ພີ່ນ້ອງເອີຍເນາະ ເພາະວ່າມັນກໍເປັນເລື່ອງລາວທີ່ວ່າ ກໍຊ່ອຍເພິ່ນເນາະ ໃຫ້ງານການເພິ່ນລຸລ່ວງໄປໄດ້ດ້ວຍດີ ກໍຖືວ່າຊ່ອຍນີ້ກໍໄດ້ ພີ່ນ້ອງ. ຕຽງກໍບໍ່ໄດ້ຄິດຫຍັງຫຼາຍດອກ ຍັງເຫຼືອເວລາອີກມື້ດຽວເນາະ ຕອນແຈ້ງມານີ້ກໍວັນທີ 30 ແລະ 31 ແລ້ວກໍວັນທີ 1 ຖືວ່າງາມອີ່ຫຼີເນາະ ພີ່ນ້ອງເນາະ. ເພິ່ນແຕ່ງງານກະວັນທີ 1 ເດືອນ 1 ເລີ່ມຕົ້ນປີໃໝ່ ວັນຫຍັງບຸນີ້ ແບບວ່າມື້ແລກຂອງປີໃໝ່ເລີຍນະ ວັນທີ 1 ວັນພະຫັດ ວັນທີ 1 ວັນພະລືຫັດສະບໍດີ ພີ່ນ້ອງເອີຍເນາະ ວັນພະຫັດ ຖືວ່າເລີ່ມຕົ້ນໃໝ່ ປີໃໝ່ ເດືອນໃໝ່ ເລີ່ມຕົ້ນວັນທີ 1 ເລີຍ ກໍຫຼາຍຄົນເດ້ ຊິແຕ່ງດອງແຕ່ງງານວັນທີ 1 ເດືອນ 1 ປີໃໝ່ນີ້ກໍ ພີ່ນ້ອງເອີຍ ຖືວ່າມັນກໍງາມເຕີບຢູ່ຕາມຄວາມເຊື່ອເນາະ. ແຕ່ສຳລັບບ່າວຕຽງກະຍຶດຖືຄຳສອນພະພຸດທະເຈົ້າເປັນຫຼັກ. ມື້ໃດເຮົາເຮັດດີທຳດີ ຈິດໃຈດີ ວາຈາດີ ກາຍດີ ມື້ນັ້ນຄືມື້ດີຂອງເຮົາ ຕາມເພິ່ນບອກເນາະ ພີ່ນ້ອງເນາະ. ບໍ່ໄດ້ຈຳກັດວ່າມື້ນັ້ນມື້ນີ້ ບໍ່ໄດ້ຈຳກັດ ພີ່ນ້ອງເອີຍ ກະມື້ໃດກໍໄດ້ເບິດ ຂໍແຕ່ວ່າເຮົາທຳຄວາມດີເນາະ. ແລະກະເປັນມື້ທີ່ວ່າຄົນເນາະ ພີ່ນ້ອງເນາະ ພັກຜ່ອນເປັນຊ່ວງປີໃໝ່. ບ່າວຕຽງກະບໍ່ຮູ້ວ່າຊິແນວໃດເນາະ ພີ່ນ້ອງເນາະ ເພາະວ່າມີງານແຕ່ງງານດອງຂອງຫຼານຄືກັນ ພີ່ນ້ອງຫັ້ນນະ ບໍ່ຮູ້ວ່າຊິໄປໄດ້ສ່ຳໃດ ແຕ່ຊິຍາດເວລາເບິ່ງຫັ້ນແຫຼະ ພີ່ນ້ອງເອີຍ. ກໍຈະໄປໃຫ້ແມ່ເພິ່ນ ເພາະວ່າເຮົາໄດ້ຮັບປາກແລ້ວ ກໍໄປໃຫ້ແມ່ເພິ່ນໃຫ້ມັນໄດ້ເນາະ. ອາດຈະແບ່ງເວລາຊ່ອຍທາງນີ້ແດ່ ແລ້ວກໍຈະໄປພຸ້ນແດ່ ເພາະມັນມີສອງງານເດ້ ພີ່ນ້ອງເອີຍເນາະ ງານຫຼານບ່າວຕຽງແດ່ ແລ້ວພຸ້ນແດ່ ແລ້ວກໍຕ້ອງໄປຮັບເອົາເຈົ້າບ່າວ ຮັບເອົາເຈົ້າສາວ ໄປເຂົ້າພິທີສູດຂວັນ ຫຼືວ່າສູ່ຂວັນ ເວລາ 9 ໂມງ ເນາະ ຕາມທີ່ແມ່ເພິ່ນເວົ້າຫັ້ນນະ 9 ໂມງຕອນເຊົ້າ. ແລ້ວເຮົາກໍຕ້ອງໄປກ່ອນຫັ້ນ ເພື່ອແຕ່ງໂຕແຕ່ງຫຍັງ ພີ່ນ້ອງເອີຍ ຟັງເບິ່ງ ຊິເປັນແນວໃດເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ. ມີແຕ່ວ່າຮອດມື້ຮອດຍາມນີ້ ຈັ່ງວ່າກັນ ພີ່ນ້ອງເອີຍ. ດຽວກໍໄປເບິ່ງນຳກັນເນາະ. ສຳລັບເຄສນີ້ເຮົາກໍເຮັດໃຫ້ຜູ້ໃຫຍ່ເພິ່ນຂໍມາ ເຮົາກໍບໍ່ຢາກເຮັດໃຫ້ຜິດຫວັງນະ ພີ່ນ້ອງເອີຍ. ເພິ່ນຢາກໃຫ້ເຮົາຊ່ອຍແບບໃດ ເຮົາກໍຊ່ອຍໄດ້ເບິດ ເພາະວ່າຂຶ້ນຊື່ວ່າຊ່ອຍເນາະ ຊ່ວຍເຫຼືອສັງຄົມ ນີ້ຄືອຸດົມການຂອງບ່າວຕຽງເນາະ ຊ່ອຍໄດ້ເບິດ ຊ່ອຍແບບໃດ ພີ່ນ້ອງເອີຍເນາະ. ບ່າວຕຽງກໍເຮັດໄດ້ເບິດທຸກຢ່າງເນາະ ຄືເຂົາວ່າໃຫ້ໄດ້ໝົດເນາະ ຍົກເວັ້ນຄວາມເສຍໃຈເນາະ. ເວົ້າງ່າຍໆ ກໍໃຫ້ບໍ່ໄດ້ແຕ່ຄວາມເສຍໃຈ ແນວອື່ນໃຫ້ໄດ້ເບິດ ພີ່ນ້ອງເອີຍເນາະ. ອັນນີ້ເຮົາກໍເຮັດໃຫ້ໄດ້ເບິດຄືກັນ ທຸກສິ່ງທຸກຢ່າງ ພີ່ນ້ອງເອີຍ ເຮັດໃຫ້ໄດ້ເບິດທຸກຢ່າງເນາະ. ຂໍແຕ່ວ່າມັນເປັນປະໂຫຍດ ແລະກະເພື່ອຊ່ວຍເຫຼືອໃຫ້ແກ່ເພື່ອນມະນຸດດ້ວຍກັນ ເລື່ອງອື່ນກໍບໍ່ໄດ້ວ່າເນາະ ແນວເຮົາຊ່ອຍໄດ້ກໍຊ່ອຍ. ເອົາ ຕິດຕາມມື້ຈິງນຳກັນ ພີ່ນ້ອງເອີຍ ຊິເປັນແນວໃດກໍຕິດຕາມຊົມນຳກັນເນາະ. ຮອດມື້ນັ້ນມາເຖິງ ພີ່ນ້ອງກໍຄົງຊິຮູ້ວ່າເປັນໃຜເນາະ ລໍລຸ້ນລໍຊົມນຳກັນອີກມື້ດຽວ ບໍ່ນານເກີນລໍ ພີ່ນ້ອງເອີຍ. ໄປ ສຳລັບມື້ນີ້ ບ່າວຕຽງຂໍຕົວໄປຫຼັບໄປນອນພັກຜ່ອນກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ ພີ່ນ້ອງເອີຍ ບາຍບາຍ.